ມື້ນີ້ພາມາຫຼິ້ນ ນີ້ ຢູ່ແຖວອ່າງນ້ຳ ອ່າງນ້ຳຢູ່ດອນໜູນ. ຄັກບໍ່? ວິວກຳລັງງາມເລີຍ. ຕອນນີ້ເວລາ 5-6 ໂມງຕົງ. ເຮົາມາຕັ້ງແຕ່ 4 ໂມງ ນັ່ງກິນຫັ້ນກິນນີ້ 5 ໂມງ. ວິວມາກະບັນຍາກາດແບບໄດ້ຍິນສຽງກົບສຽງຂຽດ ມີງົວມີຄວາຍນຳ. ບັນຍາກາດທົ່ງນາແບບນີ້. ດຽວເບິ່ງວິວຮອບໆເນາະ ເບິ່ງວິວຮອບໆເລີຍ. ດຽວປ້ອມຈະພາຍ່າງລົງມາ ຕານາງ. ມານັ່ງຖ່າຍຮູບຫຼິ້ນກັນ. ວິວໂຄດແບບ ໄດ້ ດຽວເບິ່ງວິວລວມໆ. ຖ່າຍຮູບແບບ ໂຕນີ້ເຫັນແຕ່ຢູ່ທະເລແມ່ນບໍ່? ແຕ່ຢູ່ເນີ້ຍ ຢູ່ແຄມທົ່ງ ໂຄດເລີດເລີຍ. ນ້ອງສາວລົງໄປຫາຫອຍແລ້ວ. ສຽງເຂົາເຈົ້າຊິເອົາເລື່ອຍມາຕັດຂາດ. ຄ້າຍແລງແລ້ວ ເພິ່ນກໍຈະເປີດໄຟແບບນີ້ແຫຼະ ເພິ່ນຈະເປີດໄຟ. ໂຄດດີເລີຍ ແບບມາປີກາຍມາພັກຜ່ອນນະ ພາຄອບຄົວມາພັກຜ່ອນໄດ້ເລື່ອງເລີຍ. ວັນນີ້ເຮົາຈະມາປິດຄລິບກັນ ປ້ອມແຄ່ຄລິບນີ້ຄືຢາກນຳສະເໜີວ່າ ມັນມີຮ້ານອາຫານເປີດໃໝ່ທີ່ບໍ່ໄດ້ແບບໄກຈາກຕົວເມືອງນີ້ ຢູ່ບ້ານດອນຕິ້ວ ຮ່ອມ 8 ເອງ. ຢູ່ຂ້າງໆນີ້ກໍແມ່ນອ່າງນ້ຳ ອ່າງນ້ຳດົງໝາກຄາຍ. ອຸ້ຍ ມາງ່າຍ ທາງເຂົ້າມາກໍສະດວກສະບາຍ. ຈັ່ງໃດພາກັນມາຫຼິ້ນເດີ ລອງພາຄອບຄົວມາ. ຄືປ້ອມມື້ນີ້ພາຄອບຄົວມາ. ຮ້ານຈະເປີດວັນທີ 1 ເດືອນ 3 ປີ 2019 ວັນສຸກນີ້. ດຽວເຮົາພາກັນມາເດີ.